ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 127 ຂອງປະກອບການຈັດຕັ້ງ ແລະ ການຄຸ້ມຄອງບໍລິຫານຂອງສະມາຄົມ. ສະມາຄົມຕ້ອງມີຂອງປະກອບການຈັດຕັ້ງຂອງຕົນ. ຂອງປະກອບການຈັດຕັ້ງ ແລະ ການຄຸ້ມຄອງບໍລິຫານຂອງສະມາຄົມ ໄດ້ກຳນົດໄວ້ໃນກົດລະບຽບຂອງສະມາຄົມ ຫຼື ຂໍ້ຕົກລົງສ້າງຕັ້ງສະມາຄົມ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 127 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບສະມາຄົມ ກໍແມ່ນນິຕິບຸກຄົນເຊັ່ນດຽວກັນ. ຂອງປະກອບການຈັດຕັ້ງ ແລະ ການເຄື່ອນໄຫວຂອງສະມາຄົມ ໄດ້ກຳນົດໄວ້ໃນກົດລະບຽບຂອງຕົນ ຫຼື ຂໍ້ຕົກລົງສ້າງຕັ້ງສະມາຄົມ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີ 1 ກ ແລະ ຂ ຕ້ອງການສ້າງຕັ້ງສະມາຄົມໃດໜຶ່ງຂຶ້ນ, ຕ້ອງໄດ້ສ້າງຕັ້ງຂອງປະກອບການຈັດຕັ້ງຂອງຕົນເອງຂຶ້ນ ເຊັ່ນ ຄະນະບໍລິຫານງານ, ຄະນະກວດກາ, ເລຂາທິການ, ບຸກຄະລາກອນຕຳແໜ່ງງານອື່ນໆ ແລະ ສະມາຊິກນະ. ໂຕນີ້ຖືວ່າເປັນຕົວຢ່າງທີ 1. ແລະ ຕໍ່ມາຕົວຢ່າງທີ 2 ສະມາຄົມ ສ ໄດ້ຕົກລົງໃຫ້ມີຄະນະບໍລິຫານງານປະກອບມີສາມຄົນ, ເຊິ່ງໃນສາມຄົນນັ້ນຈະເປັນຜູ້ຄຸ້ມຄອງບໍລິຫານ ແລະ ຕົວແທນໃຫ້ແກ່ສະມາຄົມ ໃນການຕັດສິນໃຈບັນຫາຕ່າງໆຂອງສະມາຄົມ. ແຕ່ໃນກໍລະນີຫາກເປັນການຕັດສິນໃຈທີ່ມີຄວາມສຳຄັນຂອງສະມາຄົມ, ຕ້ອງໄດ້ຄັດເລືອກເອົາຜູ້ຄະນະບໍລິຫານງານຄົນໃໝ່ ດ້ວຍການລົງຄະແນນສຽງຂອງສະມາຊິກນະ. ໂຕນີ້ຖືວ່າເປັນຕົວຢ່າງທີ 2 ແລະ ທັງສອງຕົວຢ່າງໂຕນີ້ກໍເປັນການປະກອບໃສ່ມາດຕາ 127 ເພື່ອເຮັດໃຫ້ພວກເຮົາສາມາດຮັບຮູ້ ແລະ ເຂົ້າໃຈຢ່າງລະອຽດພໍສົມຄວນນະ. ສະນັ້ນ ການເຜີຍແຜ່ມາດຕາ 127 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ລະ. ຂໍຂອບໃຈ.